ອັນນະ 10 ລ້ານໝົດບໍ່ 10 ລ້ານນະ? ອັນໃດ? ໄປ ເບິດ 6 ລ້ານ. ຈັກ 10 ລ້ານນະ? ເບິດ 6 ລ້ານ. ໂອ້ ນຶກວ່າຮອດ 10 ລ້ານນະ. ບໍ່ ເບິດ 6 ລ້ານໄປນະ. 6 ລ້ານບໍ່ໄດ້ຫຍັງເນາະ. ເງິນເສຍເມຍໄດ້ ເຮົາຍັງບໍ່ວ່າຫຍັງດອກ. ອັນນີ້ ໂອ້ຍ ໄປຮອດແລ້ວໄປປະໃຫ້ໝໍຄຳໝັ້ນນະ ໄປກິນເຫຼົ້າແລ້ວກໍບໍ່ລົງມາເຊັງ ບໍ່ໄດ້ເວົ້າໄປສັງ. ມີແຕ່ວ່າເບິດເບຍແລ້ວເອົາເບຍ ເບິດເບຍແລ້ວເອົາເບຍ ເບິດຫ້ອງກິນແລ້ວເອົາຫ້ອງກິນ. ເອົາມານັ້ນເບິດບ່ອນລ້ານ ບ່ອນ 2 ລ້ານ. ຊິເວົ້າໄດ້ຊັ້ນ ໄປສີ່ຄືນເບິດ 6 ລ້ານ ກໍເບິ່ງຫັ້ນແຫຼະ. ເອົາ ດຽວຊິໄປຫາເດີ ສຸຈານເດີ. ໂອ້ຍ ເຮົາຈັ່ງເບື່ອໂລດ ເຮົາໄປແບບນີ້ນັ້ນ ຊ່ຳຄືຮັບຈ້າງໝູ່ໄປນຳ. ຢ່າ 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 ເຮົາໃຫ້ເມືອເລີຍເດ້ ຄຳໝັ້ນເມືອເລີຍເດ້. ໂດຍ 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 ສຸຈານ ຊ່ຳນີ້ລະ. ດຽວຊິໄປຫາ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າໄດ້ຍິນຂ່າວວ່າ ແມ່ໃຫຍ່ບຸນໂຮມຍັງບໍ່ໄດ້ເລີກກັນຄັກພີ່ນ້ອງ ເພາະວ່າຕູ້ກອນທາງນີ້ຢາກຫາເມຍໃໝ່ແລ້ວພີ່ນ້ອງ. ໂອ້ຍ ສຸດຍອດຕູ້ກອນພີ່ນ້ອງ ວ່າເປັນຈັ່ງໃດພີ່ນ້ອງ. ມື້ນີ້ເຮົາຕ້ອງໄປຖາມຂ່າວ ຖາມຂ່າວວ່າ ພໍ່ຕູ້ກອນກັບແມ່ໃຫຍ່ບຸນໂຮມວ່າເປັນຈັ່ງໃດ. ແມ່ໃຫຍ່ບຸນໂຮມກັບບ້ານ ພໍ່ຕູ້ກອນທາງນີ້ຫາເມຍແລ້ວພີ່ນ້ອງ. ໂອ້ຍ ສຸດຍອດພໍ່ຕູ້ກອນພີ່ນ້ອງ. ໄປຖາມຂ່າວ ຖາມຂ່າວວ່າເປັນຈັ່ງໃດກັນແນ່ພີ່ນ້ອງ. ໄປເລີຍ. ໂດຍ ເອົາວ່າເງິນຂາຍຄວາຍນະຕູ້ກອນ ເບິດແລ້ວບໍ່ ເງິນຂາຍຄວາຍໄປຫາ ເອົ້າ ຜູ້ສາວ? ຊິເບິດຫຍັງ? ຂ້ອຍບໍ່ໄດ້ຊື້ຫຍັງ ຂ້ອຍຊື້ງົວແຫຼະ ແມ່ກັບລູກແຫຼະ. ໂອ້ ຂາຍຄວາຍຊື້ງົວໄວ້. 4 ລ້ານແລ້ວຂ້ອຍຊື້ງົວ ແມ່ກັບລູກ ຊື້ຢູ່ບ້ານຫ້ວຍເມົາ. ຂໍໂທດເດີ ມັນຄາແຂ້ວ. ໂອ້ຍ ບໍ່ເປັນຫຍັງ. ເດີ ຖ້າລູກຫຼານຊິຖາມນີ້ ຖາມ ຕູ້ກອນບໍ່ຮ້າຍຕິເນາະ? ບໍ່ ຄັນຖາມ ຖາມແນວວ່າ ໃຫ້ມັນຖືກສັງຄົມມັນລະບອບໄດ໋. ໂດຍ ໂດຍ. ຄັນຖາມແນວຮ້າຍກໍຮ້າຍໃນຫົວແຫຼະ ແມ່ນບໍ່ແຫຼະ? ແມ່ນ. ຖາມບໍ່ຖືກແນ່ລັກສະນະ. ຖາມວ່າຈັ່ງຊັ້ນຈັ່ງຊີ້ ແນວວ່າເຈົ້າຢາກໄດ້ອີ່ຫຼີບໍ່ເມຍ? ຄັນວ່າຢາກໄດ້ອີ່ຫຼີແລ້ວ ຂ້ອຍຊິຫາໃຫ້. ເຈົ້າຊິເອົາຫຍັງ ຖ້າວ່າເຈົ້າເອົາໄດ້ລູກໄດ້ເມຍມານີ້ນະ ເຈົ້າຊິແຕ່ງໄດ້ຫຼາຍປານໃດ? ທຳໄປຫ້າງນາງໝ້າຍ ຫຼືຜູ້ສາວ. ແລ້ວຂ້ອຍນັ້ນເອົາກະເອົາຜ່ານມາແລ້ວ ອັນຜູ້ນ້ອຍນັ້ນ ຜູ້ເຖົ້າຂ້ອຍກະເອົາແລ້ວບາດນີ້. ໄດ້ມາເບິດເລີຍເນາະ. ແລ້ວໝູ່ເຈົ້າຊິໃຫ້ຂ້ອຍເອົາໃຜບາດນີ້ ມັນຈັ່ງຊິເປັນເຮືອນນະ ກັບຂ້ອຍນີ້. ທັງໜຸ່ມທັງນ້ອຍກໍໄດ້ມາເບິດເລີຍເນາະ. ຂ້ອຍວ່າແນວນີ້ມັນຈັ່ງຊິຢູ່ ເອົາຜີບ້າມັນບໍ່ຈັກຫຍັງ ມາແລ້ວ ມຶງຢາກກິນຫຍັງ ຢາກກິນຊີ້ນວ່າຊັ້ນ ໄປຊື້ມາໃຫ້ມັນກິນ. ມັນໄປບໍ່ເປັນ ກັບຄົນກະຂາຫັກແດ່. ໂອ້ ຄັນຄົນຂາຫັກຈັ່ງແຫຼະ ຖ້າວ່າຜີບ້າແຮ່ງໄປເປັນແລ້ວ. ມັນປ່ວງເນາະ ມັນປ່ວງ ເຈົ້າບໍ່ຈັກນຳ. ຢ້ານແມ່ນຢູ່ ອັນນີ້ແມ່ນຄວາມເວົ້າແທ້ນ້ອຍ. ແມ່ນໆ. ເອົາວ່າ ເອົາຄົນແບບວ່າຊຸດໄປ ຊຸດແບບບໍ່ມີພໍ່ມີແມ່ ລູກກຳພ້າ ບໍ່ມີບ່ອນໄປ ບໍ່ມີບ່ອນຢູ່ບ່ອນກິນ ຄືຊິຢູ່ຫວາ? ບໍ່ຢູ່ໄດ໋. ບໍ່ຢູ່ຫວາ? ໄປຄືເກົ່າ. ມັນຈະໄປຫາໃຜ? ເອົ້າ ນີ້ເດ້ນີ້ ອີຫຼັກ 26 ນີ້ ອີແຍງນີ້. ບໍ່ ມີຫຍັງ ພໍ່ແມ່ກໍບໍ່ມີ ຢູ່ນຳລູກສອງຄົນ. ມາ ບັດເມືອແລ້ວ ຄິດຮອດລູກແລ້ວບໍ່ມາຊະ. ຫັ້ນເດ້ ຄືກັນກັບອັນແມ່ຕູ້ໂຮມພວກເຈົ້າແຫຼະ ເອົາໄປມາຄິດຮອດເຮືອນ ມາໂລດ ເຮືອນຂ້ອຍເສົ້າໝອງເບິດແຫຼະ. ມື້ທີ່ມານຳຂ້ອຍນະ ບໍ່ໄດ້ຄິດວ່າເຮືອນເສົ້າໝອງບໍ່? ບໍ່ ຕູ້ກອນ ມາເວລາໃດ? ກັບອັນແມ່ຕູ້ບຸນໂຮມນີ້ ຍັງບໍ່ໄດ້ເລີກລາກັນເດັດຂາດບໍ່? ບໍ່ເລີກກໍເລີກແລ້ວ ຂ້ອຍມີແຕ່ຂ້ອຍຊິຝາກອັນເຄື່ອງເມືອໃຫ້ລາວ ແລ້ວກໍຂ້ອຍຊິຖາມລາວຄັກແນ່ວ່າ ດຽວນີ້ຫັ້ນ ຄັນວ່າລາວເສຍຄົນເຄິ່ງໃບອັນນັ້ນນະ ຂ້ອຍຊິຝາກເມືອໃຫ້. ອໍ. ຄັນໃຫ້ຂ້ອຍເສຍຜູ້ດຽວນີ້ບໍ່ເສຍ. ຄົນລະລ້ານນະບໍ່? ຄົນລະລ້ານນະ ຂ້ອຍຈຳເປັນ. ຂ້ອຍກໍຝາກເມືອໃຫ້ແລ້ວລ້ານໜຶ່ງ ມີບັນຫາຫຍັງ? ເມືອຮອດແລ້ວບໍ່ມາ ປິ່ນປັບ ປິ່ນປັບ. ໂດຍ. ບາດນີ້ຈັກໄດ້ 2 ລ້ານນຳຂ້ອຍຜູ້ດຽວນີ້. ທຳມະດາ ບ້ານໃດອັນຊິເສຍຜູ້ດຽວເຮັດຫຍັງກໍດີ. ເຮັດຫຍັງກໍ ຄັນໃບນ້ຳຕານກໍຄົນລະເຄິ່ງແມ່ນບໍ່ແລະ? ຂາຍສູດກໍຄົນລະເຄິ່ງ ບ້ານຂ້ອຍໃດ. ເຮັດຫຍັງກໍດີ ອັນນີ້ຢາກໄດ້ນຳຂ້ອຍຜູ້ດຽວນຳ ແມ່ນແລ້ວ ເຈົ້າຢາກເມືອເຮັດແນວອື່ນນະ. ຊິເອົາອັນພໍ່ວາດມາເວົ້າ ເວົ້ານຳຂ້ອຍ ຢາກເວົ້າຕ່າງໆ ເທວະດາມາເວົ້າກໍຄືເກົ່າ ຂ້ອຍກໍບໍ່ເອົາ ອັນເວົ້າແນວມັນບໍ່ຖືກນະ. ໂດຍ. ດຽວນີ້ນະ ຄ່າໃບຢ່າຮ້າງ ຂ້ອຍກໍເຄີຍປະຢູ່ ເມຍນີ້ເດ້ ເມຍຂ້ອຍອີແຍງນີ້ ຫຼັກ 26 ນີ້ ເສຍ 200,000 ກັບຜູ້ລະແສນ. ອັນນີ້ລ້ານ ໃຫ້ຜູ້ລະລ້ານຂ້ອຍເສຍ ໃຫ້ຂ້ອຍເສຍຜູ້ດຽວຂ້ອຍບໍ່ເສຍ ຢາກຟ້ອງກໍຟ້ອງໂລດ ຟ້ອງຮອດໃສ ຂ້ອຍຊິນຳໄປແກ້ ຄັນໃຫ້ຂ້ອຍເສຍຜູ້ດຽວໄດ໋ ເຈົ້າກໍລ້ານ ຂ້ອຍລ້ານເລີຍ ຈຳເປັນຂ້ອຍ ເຄື່ອງ ຂ້ອຍບໍ່ເອົາແມ່ນດອກເຄື່ອງລາວ ຂ້ອຍຢາກໄດ້ ຂ້ອຍບໍ່ຢາກໃຫ້ລາວເມືອ ຂ້ອຍຊິກົດ ເຄື່ອງລາວຍັງມີບໍ່ດຽວນີ້? ເອົາ ມີແລ້ວ ເຊື່ອລາວ ເຂົາບໍ່ໄດ້ໃຫ້ລາວເມືອເນາະ ເຂົາບໍ່ໄດ້ຢາກໃຫ້ລາວເມືອ ລາວເມືອເອງ ລາວລັກເມືອ ເຈົ້າຊິເວົ້າໄດຊະ ລັກເມືອແລ້ວ ເມືອພຸ້ນນະ ຮ້ອງຂ້ອຍເມືອເວົ້າ ໂອ້ ຢ່າມາຈັບມັນສະບາຍ ກວ່າໂລກເຈົ້າແຂວງນະ ເມຍຂ້ອຍນະ ເວົ້າກັນຈົບເຈືອຕິ ເວົ້າຕຳບິດນັ້ນ ບໍ່ໃຫ້ຮ້າຍໃຫ້ຄຽດກັນເດີ ປະແລ້ວກໍປະໄປ ຂ້ອຍຢູ່ນຳເຈົ້າບໍ່ໄດ້ ເຈົ້າຢູ່ນຳຂ້ອຍບໍ່ໄດ້ ແລ້ວກໍປະກັນໄປ ເວົ້າຫວານປານຫຍັງ ບັດມັນໄດ້ໝາກມັນແລ້ວ ປີ້ນປັບໂລດ ເຫັນບໍ່? ເຮີ ຊ້ຳມາໝາກກະຫຼອກນີ້ ຊ້ຳໝາກກະຫຼອກ ໃຜປີ້ນນະ? ຮະ? ໃຜປີ້ນ? ເອົາ ກໍເມຍຂ້ອຍຫັ້ນແຫຼ້ວ ຂ້ອຍບໍ່ຊິປີ້ນໄປຫຍັງຂ້ອຍ ຄັນຂ້ອຍເຕະ ຂ້ອຍຕີ ຂ້ອຍໄລ່ຫາ ອັນຫ່ານຜ່ານນີ້ນຳ ອາໂກ ລາວບໍ່ນັ່ງເວົ້າໃນແປ້ນນີ້ ລາວເວົ້າຢູ່ຄື ໂດຍ ໂດຍ ເພິ່ນລະເວົ້າສະບາຍເລີຍ ຂ້ອຍບໍ່ໄດ້ເຮັດຫຍັງ ຄືພວກເຈົ້າໄດ້ຍິນເນາະ ປ້າບຸນໂຮມ ລາວຕີບໍ່ ບໍ່ ລາວຂ້າບໍ່ ບໍ່ ລາວຮ້າຍ ລາວດ່າບໍ່ ບໍ່ ລາວເຮັດໄປຫຍັງຊັ້ນ ຈັ່ງເມືອ ກໍເວົ້າຕິແມ່ນບໍ່? ອັນນີ້ມາຈາກຫາໂທດໃສ່ຂ້ອຍນີ້ ເອົາລະ ທີ່ເພິ່ນເວົ້ານະແມ່ນອີ່ຫຼີບໍ່ຊະ? ທີ່ເພິ່ນເວົ້າວ່າຕູ້ກອດເປັນແນວນັ້ນແນວນີ້ນະ ມັນແມ່ນຂອງເພິ່ນອີ່ຫຼີບໍ່? ເວົ້າໄປດອກ ອັນນັ້ນຢາກເວົ້າກໍເວົ້າໂລດ. ນີ້ອີກເລື່ອງໜຶ່ງເດີ ຕົວນີ້ເດີ ເພາະຈະວ່າເລື່ອງເວົ້ານີ້ ລາຍຜິດແລ້ວບໍ່ໃຫ້ເວົ້າ ເຫັນບໍ່ ເຂົາອັນ ບ່າວອັນ ໜ້າ ເຂົາຫາໃສ່ຂ້ອຍນີ້ ມາປຸ້ນມາຈີ້ຂ້ອຍ ຊີ້ໜ້າຂ້ອຍ ຂ້ອຍບັນທຶກໄວ້ແນວໃດນີ້. ໃຜ? ເອົາ ຄົນລົງຄືພວກເຈົ້ານີ້ແຫຼະ ຂ້ອຍບໍ່ເວົ້າຊື່ ຄັນຖ້າຮອດມື້ມາແລ້ວ ຂ້ອຍເປີດໃຫ້ເບິ່ງຟັງໂລດນີ້. ໂດຍ ອີກເລື່ອງໜຶ່ງເດີຕູ້ກ້ອນເດີ ທີ່ເພິ່ນວ່າເຈົ້ານະເອົາທອງປອມໄປຫາເລາະຫາຫຍັງຜູ້ສາວນະ ແມ່ນອີ່ຫຼີຢູ່ບໍ່? ຢູ່ໃສອັນນະ? ຈັກແຫຼະ ກະເພິ່ນເວົ້າ. ໃຜເວົ້າ? ມີຄົນເວົ້າ ມີຄົນຄອມເມັນມາວ່າ ວ່າພໍ່ຕູ້ກ້ອນເອົາທອງປອມເອົານັ້ນນີ້ ໄປຫາຕົວະຄົນຫັ້ນນະ ຕົວະຜູ້ແຊະຜູ້ສາວແບບນີ້. ຢູ່ໃສເດນີ້ ຜູ້ເວົ້າມານະຢູ່ໃສ? ຂ້ອຍຢາກໄປຖາມມັນແທ້ໆນະ ບ່ອນຂ້ອຍໄປເລາະນະ. ເວົ້າມາໂລດເດນີ້ ຂ້ອຍບໍ່ໃຫ້ເຈົ້າເປັນໂທດດອກ. ຂ້ອຍຊິໄປຈ້ອງຄໍມັນມາມື້ໃດຂ້ອຍເວົ້າ. ມັນມີສິກຂີຍານບໍ່ກັບຂ້ອຍນະ? ຂ້ອຍໄປອ້າງຜູ້ໃດ? ມາເວົ້າ ວ່າມາໂລດ. ເອົາເລີຍເດີບາດນີ້. ຂ້ອຍບໍ່ໄດ້ຢ່າເດ້ ເວົ້າແບບນີ້ໃດ໋. ແມ່ນ ແມ່ນໃຜເປັນຜູ້ເວົ້ານະ? ເວົ້າມາໂລດ. ມັນບໍ່ເປັນເດ້ນີ້. ຂ້ອຍບໍ່ໄດ້ເອົາອັນຂອງປອມນີ້ໄປຈຳຜູ້ນັ້ນ ແຕ່ງຜູ້ນີ້ໃດ໋. ໂດຍ ໂດຍ ອັນນີ້ກໍຄືໂຕເຮົານີ້ກໍເຂົ້າມາແບບວ່າ ຢາກມາຄວາມຈິງນຳເຈົ້າຫັ້ນນະວ່າ ເວົ້າໂລດ ເວົ້າໂລດ ຂ້ອຍແຮງມັກແນວນີ້ແຫຼະ ຄັນມີພະຍານໃດ໋. ຕາມທີ່ຄອມເມັນມາເນາະ. ທີ່ເມັນມາກໍຕາມ ມັນຕ້ອງຮູ້ຈັກອອກ ທີ່ເມັນມານັ້ນ ຈາກໃສ ຈາກໃສນະ ໂຕນີ້ນະ ຂ້ອຍແຮງຢາກຮູ້ຈັກນະນີ້. ບັດນີ້ຄຳໝັ້ນໂທມາ. ຢູ່ໃສນີ້? ຂ້ອຍຢູ່ພາກພະລານ. ເຮັດຫຍັງຈັ່ງບໍ່ມາຮອດ? ລົດເພວ່າ. ແລ້ວ ຕາຍແລ້ວນະ. ໄປ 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 ບໍ່ແຫຼະ ຄືໄປເອົາຄຳໝັ້ນວ່າ ແລ່ນຄືຈູງລົດ ຄຳໝັ້ນນະ ຄຳໝັ້ນຈູງລົດໄປເຊົາຢູ່ໃນຮົ່ມ. ລົດເປັນຫຍັງ? ລົດເບິດນ້ຳມັນ. ລົດບໍ່ໄດ້ເພ ບໍ່ໄດ້ເພ ລົດເບິດນ້ຳມັນ. ພໍດີບ່າວອັນ ລົດເບິດນ້ຳມັນເນາະ ແຫຼະ ໄປຊື້ນ້ຳມັນ. ຂ້ອຍເອົາໃຫ້ແສນໜຶ່ງ ອັນນັ້ນ ລາວໄປຊື້ 60 ພັນ ມາແລ້ວກະຖອກໃສ່ຂ້ອຍ. ຂ້ອຍອັນສະຕາດເບິ່ງນັ້ນ ຂ້ອຍຮູ້ຈັກແລ້ວລົດນັ້ນ ລົດເບິດນ້ຳມັນ. ຂ້ອຍວ່າເຕີດໆໆ ເຕີດໆໆ ມັນຢາກຕິດຢູ່ນະ ແບບວ່ານ້ຳມັນຄ້າງຄາວິວນະ. ຂ້ອຍວ່າລົດນີ້ບໍ່ແມ່ນລົດຫຍັງ ບໍ່ແມ່ນລົດຕາຍ ບໍ່ແມ່ນລົດຕາຍ ເບິດນ້ຳມັນວ່າ. ບາດນີ້ກະເບົາແຫຼະ ເອົານ້ຳມັນມາແຫຼະ ຖອກໃສ່ ໄປເຊີຍບໍ່? ໃສ່ນ້ຳມັນກໍໄປແລ້ວເນາະ. ຂ້ອຍຈະຕິດມັນກໍວຶ້ນໂລດແລ້ວບາດນີ້. ເອົາກູ ສັດຄຳໝັ້ນເອີຍ ຕາຍແລ້ວ. ຂ້ອຍຈູງນີ້ຊິໄດ້ຫວ່າງຫຼັກໜຶ່ງມັນວ່າ ຕາຍແລ້ວ. ຈູງລົດຫະ? ປາເນາະ. ໂທໃຫ້ໃສ່ເຈົ້າຂ້ອຍເນາະ ບໍ່ຕິດ. ບໍ່ຕິດ. ມັນບໍ່ຮັບ ເຂົາບໍ່ຄ່ອຍຂີ່ລົດ. ມັນໄດ້ຍິນເນາະ. ພະລານກັບດົງຫີນ ຈຳໄດ້ມັນໃກ້ໄກປານໃດ ຂີ່ກັບຄືນອີກ ຫາກມັນກາຍພະລານມາແລ້ວ ມັນມາ ຂ້ອຍຊິຮ້າຍກັນກັບມັນ ເວົ້າແລ້ວນະ ບໍ່ແມ່ນຮ້າຍດອກ ຖຽງກັນມານຳທາງ. ດຽວນີ້ກໍມັນຮອດໃສ ຮອດບ້ານນະ ຮອດບ້ານກອຍ. ເອົ້າ ກອຍຢູ່ໃສ? ເອົ້າ ກອຍຢູ່ທາງແຫວດເຂດຕະມົວ. ເວົ້າແລ້ວ ມັນບໍ່ແມ່ນ ບ້ານນາກອຍນີ້ບໍ່ມີດອກນີ້. ບ້ານນາກອຍຫວາ? ບໍ່ມີບ້ານນາກອຍ ບໍ່ມີເລີຍ ມັນຈະວ່າຢູ່ເຂດຕະມົວ. ຢ່າເວົ້າຕາມ ຢາກພາມາບ້ານນາກອຍນີ້ພີ້ ເວົ້າແລ້ວນະ. ຢ່າເມືອນາ ເວົ້າແລ້ວ ຖ້າມັນຢູ່ນີ້. ບັດແລ້ວມັນແມ່ນຄວາມເຮົາແລ້ວ ບໍ່ປາກນຳເພິ່ນກໍໄດ້ ມາແບບໝໍອັນນັ້ນເວົ້າວ່າ ບ້ານນາກອຍທາງແຫວດເຂດຕະມົວພຸ້ນ. ແນ່ ເຫັນແລ້ວບໍ່ວະ? ເພິ່ນເລີຍມາຖາມມັນ ຄົນໃນດົງຫີນນະ ມີບໍ່ບ້ານນາກອຍ ຢູ່ເຂດຕະມົວ? ບໍ່ມີ ເຂົາວ່າ. ຖາມແມ່ຍິງ ເຂົາບໍ່ຈັກ ເຂົາກໍວ່າບໍ່ມີແຫຼະເນາະ. ໂອ້ຍ ຂ້ອຍວ່າ ສັດເວົ້າແລ້ວ ຕາຍແລ້ວວ່ານີ້. ບໍ່ໄດ້ມີເລື່ອງທຸກຫຍັງບໍ່ຕອນນີ້ນະ? ຮະ? ບໍ່ໄດ້ມີເລື່ອງທຸກຫຍັງບໍ່? ເຈົ້ານັ້ນບໍ່ໄດ້ທຸກຈິດທຸກໃຈຫຍັງບໍ່? ຢູ່ກໍທຸກແດ່ແຫຼະເນາະ ຢູ່ຜູ້ດຽວ. ທຸກເລື່ອງໃດລະ? ເອົາ ທຸກຢູ່ຜູ້ດຽວນີ້ແຫຼະ. ທຸກບໍ່ມີຄູ່ສອນບໍ່? ທຸກບໍ່ມີຄູ່ສອນ. ມັນດີຢູ່ບໍ່ເປັນບາດ. ແມ່ຕູ້ບຸນໂຮມກໍໂທຫາຢູ່ບໍ່? ໂທ ເຊົ້ານີ້ກໍໂທ. ໂທຫາກັນຢູ່ເນາະ. ຄຸຍກັນເຊົ້າ. ລາວວ່າ ລາວໂທມາ ຂ້ອຍບໍ່ໄດ້ຮັບ. ເພິ່ນວ່າແນວໃດ? ເວົ້າກັນວ່າແນວໃດ? ລາວຢາກໃຫ້ຂ້ອຍຝາກເງິນລົງໄປໃຫ້ລາວ 2 ລ້ານ. ຄ່າຫຍັງ? ເງິນຄ່າຫຍັງ? ລາວວ່າຢາກເຮັດໃບອັນຢ່າຮ້າງ. ອໍ ຂ້ອຍວ່າເລື່ອງໃບຢ່າຮ້າງນີ້ບໍ່ເຮັດກໍໄດ້ ຂ້ອຍບໍ່ຕູນຫາເວົ້າຫຍັງກັບເຈົ້າດອກ. ບໍ່ເວົ້າກໍຕາມ ທຳຄ່າທຳນຽມ ຄ່າທຳນຽມລະຄົນລະເຄິ່ງ ຊິໃຫ້ຂ້ອຍເສຍຜູ້ດຽວນີ້. ຊິເຮັດໃບຢ່າຮ້າງ. ລາວນັ້ນຢາກເຮັດ. ອໍ ຂ້ອຍນະບໍ່ຢາກເຮັດ ຂ້ອຍວ່າ. ຂ້ອຍຍັງຄິດຮອດເມຍຢູ່ ຂ້ອຍເວົ້າແນວນີ້ກັບລາວນະ. ບໍ່ ເຈົ້າຢາກເອົາໃຜກໍເອົາໂລດ. ໃບນ້ຳຕານເດ້ ສາມີລະບໍ່? ບໍ່ ບໍ່ທັນມີ ບໍ່ທັນມີ. ມີແຕ່ໃບອັນບັນທຶກກັນສັນຍາ. ອໍ ບັນທຶກສັນຍາ. ໃບນ້ຳຕານວ່າ ຂ້ອຍເອົາເມຍຄ່າດອງເທົ່ານັ້ນເທົ່ານີ້ນັ້ນ ຍັງ ໃບບັນທຶກນະມີ. ໂອ້ ຫາກໃບນ້ຳຕານວ່າ ເຈົ້າ ເມຍເຈົ້າຈັ່ງຊັ້ນຊີ້ບໍ່ທັນມີ. ແລ້ວເຈົ້າຊິເອົາແນວໃດບາດນີ້? ຊິຝາກເງິນບໍ່? ໃບອັນນັ້ນ ຮະ? ເຈົ້ານະຊິຝາກເງິນໄປໃຫ້ເພິ່ນບໍ່ ຫຼືວ່າແນວໃດ? ຄັນລາວເວົ້າດີນັ້ນຂ້ອຍຝາກ ຄັນລາວເວົ້າບໍ່ດີຄືຈັ່ງນີ້ ເຫັນບໍ່ ຊຸດກ່ອນນະ ເຈົ້າຝາກເງິນມາໃຫ້ຂ້ອຍແດ່ກັບໂທລະສັບຂ້ອຍ. ຂ້ອຍຢາກເມືອ. ແລະຂ້ອຍບໍ່ມີໂທລະສັບນີ້ ເມືອກໍບໍ່ຈັກຫຍັງ ບໍ່ມີການພົວພັນໃສໆ ຈັກເມືອຮອດໃສ ລາງເທື່ອເມືອຮອດຄ່ຳຮອດມືດ ຂ້ອຍກໍບໍ່ຈັກແດ່ວ່າ. ອັນນີ້ຂ້ອຍເມືອຮອດແລ້ວ ມັນມືດ ຂ້ອຍຍັງໂທຫາເຈົ້າ ເຈົ້າອອກມາຫາຂ້ອຍ. ຝາກມາໃຫ້ຂ້ອຍແດ່ ໂທລະສັບນັ້ນກັບເງິນນັ້ນ. ຂ້ອຍວ່າຂ້ອຍບໍ່ໄດ້ຝາກຫຼາຍເດ້ ເງິນນັ້ນ ຄ່າລົດນັ້ນກໍ 5-6 ແສນນີ້ກໍຮອດ. ບໍ່ ຂ້ອຍຢາກບັກກົກພ້າວນີ້ແດ່ ຂ້ອຍຈັ່ງຊິເມືອ ມັນຮົກນີ້ ໃນເຮືອນນີ້ ຈ້າງບັກກົກພ້າວນີ້ກໍແສນປາຍ. ເພື່ອນັ້ນເພື່ອກິນເພື່ອຢູ່ ຂ້ອຍກໍໃຫ້ຂ້ອຍແດ່ວ່າ ໃຫ້ກໍໃຫ້ ຂ້ອຍກໍໄປຝາກລ້ານໜຶ່ງກັບໂທລະສັບ. ຕູ້ກ້ອນ ເປີດບໍ່ໃຈນະ ເປີດໃຈຫາເມຍບໍ່? ເປີດບໍ່? ເປີດແລ້ວ ເປີດໄດ້ດຽວນີ້ນະ. ເປີດໃຈຫາເມຍແລ້ວ. ເປີດໃຈຫາເມຍແລ້ວເນາະ. ດຽວນີ້ຫັ້ນ ຖ້າຂ້ອຍໄດ້ມາ ເປັນໃດ? ຄັກອີ່ຫຼີ. ອັນນີ້ສີມືສາວດາວ ເຈ້ດາວ. ນີ້ໃດ? ເຈ້ດາວ. ເປັນໃດສີມືເຈ້ດາວ ຄັກບໍ່? ລາວເຮັດກິນ. ຄັກໃດ. ເຄີຍກິນບໍ່ເມື່ອກ່ອນ? ເຄີຍກິນບໍ່ລະວະ? ຮະ? ເຄີຍໄປລະວະ? ເຄີຍກິນອາຫານລາວອັນນີ້? ໂອ້ຍ ຂ້ອຍແຮງກິນແຕ່ເຫິງ. ແຊບເນາະ. ໄຂ່ດອກໄຂ່ດາວລາວຝາກມາໃຫ້ຂ້ອຍກິນ ຊ່ຳຊິກິນ. ບໍ່? ໄຂ່ດາວນັ້ນ. ລາວແພງຂ້ອຍເດ້. ດຽວນີ້ແຫຼະ ຖ້າຂ້າຂ້ອຍເອົາເມຍແລ້ວ ລາວບໍ່ແພງຂ້ອຍ. ແຕ່ກີ້ລາວແພງຂ້ອຍ. ໂອ້ ລາວຊິຝາກມາກວ່າຢ້ານເມຍຮ້າຍເດ້ ເຮັດອັນນັ້ນຫຼາຍຂະໜົມ. ຮະ ແລ້ວກໍຕາມ. ອັນນີ້ເຂົ້າເຊົ້າບໍ່ ຫຼືເຂົ້າສວຍນີ້? ເຂົ້າສວຍ ເຂົ້າເຊົ້າຫຼືເຂົ້າສວຍ? ເຂົ້າເຊົ້າໄດ້ກິນຢູ່ບໍ່? ເຂົ້າສວຍໄດ້ນີ້ໄດ໋ ເຂົ້າເຊົ້າຂ້ອຍກິນແລ້ວ. ໃຄຢູ່ ກິນແລ້ວ ຢ້ານບໍ່ທັນໄດ້ກິນ ປາດໂທ້. ຂ້ອຍກິນກັບອັນ ແຊບ ບ່າວອັນນັ້ນແຫຼະ. ບ່າວຫຍັງ? ບ່າວຄຳມັນ ບ່າວຄຳມັນ ອາຈານຄຳມັນ ອາຈານຄຳມັນ. ຄັກເນາະ ຕຸຈານເນາະ. ເຮົາກໍມາແຕ່ເຊົ້າ ມາສົ່ງອາຈານຄຳມັນ ພໍ່ໃຫຍ່ໂທມາບອກ ມາແລ້ວ ຈະບໍ່ໄດ້ກິນເຂົ້າເລີຍ ມາແລ້ວ. ເພິ່ນໄປສົ່ງອາຈານຄຳມັນຂຶ້ນລົດເຊົ້ານີ້ນະ ກັບມາ ໂທເອົາ ໄປສົ່ງຢູ່ໃສຕຸຈານ? ທາງເລກ 9 ທາງເລກ 9 ໂອ້ ສົ່ງທາງເລກ 9 ທາງເຄີຍເຮົາຊິໄດ້ມາ ຈະໂທມາ ເມື່ອຮອດແລ້ວຂ້ອຍຊິໂທຖາມເມຍລາວ ອາຈານຄຳມັນ ຂ້ອຍເອົາເງິນໃຫ້ 500,000 ນີ້ ຮອດບໍ່ເຈົ້ານັ້ນ ເຈົ້າວ່າຊື້ເບຍກິນເມືອນຳທາງ ໂອ້ຕາຍ ຫາສາວນ້ອຍ ຈະມັກແທ້ໄດ້ເບຍນະ ໂອ້ ເນາະ ແມ່ນ ໂທໃຫ້ຜູ້ນີ້ເອົາເບຍມາໃຫ້ເດີ ເບຍລາວ ເບຍລາວ ຜູ້ນີ້ກໍເອົາມາໃຫ້ ເຫັນໄດ້ຈ້ະ ລາວມັກກິນເບຍເນາະ ລາວມັກກິນເບຍ ເອົາ ກິນນະ ກິນນຳກັນນະ ກິນ ຈະຄ່ຳ ກິນ ຈະ ກິນ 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 ເອົາ ກິນ ກິນ ພໍ່ແພດກິນ ໂອ້ ໜໍ່ໄມ້ນີ້ແຊບເດ້ ໜໍ່ໄມ້ຍຳນີ້ ໜໍ່ໄມ້ຍຳ ແຕ່ເຊົ້າພຸ້ນ ກິນໄໝພໍ່ແພດ ກິນໄໝ ເອົາ ກິນ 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 ບໍ່ຍາກດອກ ອາຈານລູກຫຼານ ນ້ຳບົວນີ້ ເອົາມາ ເອົາມາ ໃສ່ໜ້ອຍ ເອົາມາ ນີ້ ເອົາເບິ່ງດູ ເອົາເບິ່ງດູ ໂອ້ຍ ກິນຜູ້ດຽວ ກິນອ້າງໝູ່ນີ້ກໍບໍ່ຫານກິນເລີຍ ຢາກອາຍເດ້ເນາະ ຈັກໜ້ອຍກໍຊິໄດ້ຢາເດ້ນີ້ ເອີ ກິນແລ້ວຢາ ກິນນະ